ງານຕະຫຼາດນັດວາງສະແດງຂາຍສິນຄ້າກະສິກຳ, ຫັດຖະກຳ ແລະ ອຸດສາຫະກຳຂອງເມືອງນາຊາຍທອງ ຄັ້ງທີ 29 ມີ 355 ຮ້ານເຂົ້າຮ່ວມວາງສະແດງ. ພິທີເປີດງານຕະຫຼາດນັດວາງສະແດງຂາຍສິນຄ້າກະສິກຳ, ຫັດຖະກຳ ແລະ ອຸດສາຫະກຳຂອງເມືອງນາຊາຍທອງ ຄັ້ງທີ 29 ປະຈຳປີ 2026 ໄດ້ຈັດຂຶ້ນວັນທີ 12 ຫາ 16 ກຸມພາ 2026 ທີ່ບ້ານແຈ້ງສະຫວ່າງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມໂດຍ ທ່ານ ທະວີໄຊ ເມົ້າຊົມພູ ກຳມະການປະຈຳພັກນະຄອນຫຼວງວຽງຈັນ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງນາຊາຍທອງ, ທ່ານ ແສງອາລຸນ ສຸລິນຍາວົງ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ພ້ອມດ້ວຍການນຳພັກລັດ, ຜູ້ປະກອບການ, ຊາວຄ້າຂາຍ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ ກ່າວວ່າ ການຈັດງານຕະຫຼາດນັດຄັ້ງນີ້ ເປັນການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງໃນ 1 ປີຜ່ານມາ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ແລະ ອົງຄະນະພັກເມືອງນາຊາຍທອງ. ທັງສິ້ນເປັນການຕ້ອນຮັບວັນສຳຄັນຂອງຊາດຂອງພັກ, ພ້ອມທັງເປັນການສ້າງເງື່ອນໄຂ ອຳນວຍຄວາມສະດວກໃຫ້ຊາວກະສິກອນ, ຊາວຊ່າງຫັດຖະກຳ, ໂຮງງານອຸດສາຫະກຳ, ຫົວໜ່ວຍທຸລະກິດຂະໜາດຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງພາຍໃນເມືອງ ແລະ ຕ່າງເມືອງ ໄດ້ນຳເອົາສິນຄ້າຂອງຕົນມາວາງສະແດງ ແລະ ຂາຍໃນງານຕະຫຼາດນັດຄັ້ງທີ 29 ປະຈຳປີ 2026 ເພື່ອກະຕຸກຊຸກຍູ້ ແລະ ສົ່ງເສີມການຜະລິດທາງດ້ານກະສິກຳ, ອຸດສາຫະກຳ ແລະ ຫັດຖະກຳຂອງປະຊາຊົນ, ກົມກອງລວມໝູ່, ຫົວໜ່ວຍທຸລະກິດຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃຫ້ມີການພັດທະນາຜະລິດຕະພັນຂອງຕົນເອງໃຫ້ໄດ້ຄຸນນະພາບ ແລະ ມາດຕະຖານສາກົນ ເພື່ອຈຳໜ່າຍພາຍໃນ ແລະ ຕ່າງປະເທດ, ເພື່ອເປີດກວ້າງດ້ານການຕະຫຼາດ, ການຄ້າ, ການບໍລິການ ແລະ ການທ່ອງທ່ຽວແບບປະສົມປະສານກັບວິຖີຊີວິດຂອງປະຊາຊົນບັນດາເຜົ່າ ແລະ ເສີມຂະຫຍາຍຖານການຜະລິດພາຍໃນໃຫ້ນັບມື້ເຂັ້ມແຂງເທື່ອລະກ້າວ, ເພື່ອຊຸກຍູ້ ແລະ ສົ່ງເສີມຫົວໜ່ວຍທຸລະກິດໃຫ້ໄດ້ຕິດກາໝາຍໂອດອບໃຫ້ເພີ່ມຂຶ້ນ, ໂດຍຖືເອົາໜຶ່ງບ້ານໜຶ່ງຜະລິດຕະພັນ, ໜຶ່ງເມືອງບໍ່ໃຫ້ຫຼຸດຫ້າຜະລິດຕະພັນ, ເພື່ອຊຸກຍູ້ ແລະ ສົ່ງເສີມຜູ້ປະກອບການຂະໜາດຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ໃຫ້ມີບ່ອນຈຳໜ່າຍສິນຄ້າ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ, ເພື່ອສ້າງຄວາມສາມາດໃຫ້ພາກທຸລະກິດຮູ້ນຳໃຊ້ພູມປັນຍາຂອງປະຊາຊົນບັນດາເຜົ່າສ້າງເປັນສິນຄ້າ, ເປັນການເຕົ້າໂຮມຄວາມສາມັກຄີ ແລະ ຖອດຖອນບົດຮຽນດ້ານເຕັກນິກວິຊາການຂອງຜູ້ປະກອບການ, ຊາວກະສິກອນຜູ້ທຳການຜະລິດ, ຊາວຊ່າງຫັດຖະກຳ, ອຸດສາຫະກຳ, ສິນຄ້າໂອດອບ ແລະ ຫົວໜ່ວຍທຸລະກິດຂະໜາດຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃຫ້ເປັນຂະບວນກວ້າງຂວາງ. ງານຕະຫຼາດນັດວາງສະແດງຂາຍສິນຄ້າຄັ້ງນີ້ ນັບຕັ້ງແຕ່ວັນທີ 12 ຫາ 16 ກຸມພາ 2026 ໄດ້ມີຮ້ານເຂົ້າຮ່ວມວາງສະແດງ ແລະ ຂາຍສິນຄ້າຈຳນວນ 355 ຮ້ານ ເປັນຕົ້ນແມ່ນ 1. ກົມກອງລວມໝູ່ ແລະ ຫ້ອງການອ້ອມຂ້າງເມືອງມີ 10 ຮ້ານ, 2. ຜະລິດຕະພັນສິນຄ້າໂອດອບພາຍໃນເມືອງມີຫົກຮ້ານ, 3. ຄອບຄົວຕົວແບບຜະລິດເປັນສິນຄ້າດ້ານຕ່າງໆມີ 50 ຮ້ານ, 4. ຜົນຜະລິດຂອງປະຊາຊົນພາຍໃນເມືອງ 54 ບ້ານ ມີ 54 ຮ້ານ, 5. ໂຮງຈັກໂຮງງານ, ໂຮງຊ່າງຫັດຖະກຳມີ 11 ຮ້ານ, 6. ບໍລິສັດ ແລະ ຕົວແທນຈຳໜ່າຍສິນຄ້າຜະລິດຕະພັນມີ 13 ຮ້ານ, 7. ຜະລິດຕະພັນສິນຄ້າໂອດອບຂອງຕ່າງເມືອງມີ 21 ຮ້ານ, 8. ຜະລິດຕະພັນສິນຄ້າໂອດອບຂອງຕ່າງແຂວງມີສອງຮ້ານ, 9. ຜະລິດຕະພັນສິນຄ້າຂອງຕ່າງເມືອງມີ 21 ຮ້ານ, 10. ຮ້ານຂອງຕ່າງແຂວງມີ 10 ຮ້ານ, 11. ບັນດາຮ້ານບໍລິການ ແລະ ຂາຍສິນຄ້າທົ່ວໄປມີ 105 ຮ້ານ, 12. ຮ້ານກິນດື່ມ ແລະ ອາຫານ 40 ຮ້ານ, 13. ຮ້ານເຂົ້າຫຼາມ, ປີ້ງໄກ່ ແລະ ອື່ນໆ ມີ 30 ຮ້ານ. ຮ້ານວາງສະແດງ ແລະ ຮ້ານຂາຍສິນຄ້າພາຍໃນງານ ມີມູນຄ່າລວມແມ່ນ 8,675,750,115 ກີບ. ນອກຈາກການວາງສະແດງຂາຍສິນຄ້າຕາມເປົ້າໝາຍ ແລະ ທົ່ວໄປແລ້ວ, ຍັງມີລາຍການຄົບງານມ່ວນຊື່ນຕ່າງໆ ເຊັ່ນ ລຳວົງສາມັກຄີ, ຊິງຊ້າມ້າໝູນ ແລະ ການລະຫຼິ້ນອື່ນໆ ຕະຫຼອດງານ.